ມາອັບເດດຕະຫຼາດທອງຄຳໂລກເນາະ ທະລຸຂຶ້ນໄປຢ່າງໂຫດ. ຕອນເຊົ້າຕະຫຼາດເປີດຢູ່ທີ່ 4,160 ໂດລາ, ດຽວນີ້ທະລຸໄປ 4,190 ໂດລາເນາະ, ເກືອບທະລຸ 4,200 ໂດລາເນາະ, ຂຶ້ນໄປປັບເກືອບວ່າ 30 ໂດລາ. ໂອ້ມາຍກອດ ຕະຫຼາດຮົງກົງເປີດເນາະ 8 ໂມງເຊົ້ານີ້, ຫຼັງຈາກຕະຫຼາດເປີດເນາະ ທະລຸໄປເລີຍ. ຕອນນີ້ຄືເວລາ 8 ໂມງປາຍໜ້ອຍໜຶ່ງເນາະ, ຕະຫຼາດຮົງກົງ ຫຼືວ່າເອເຊຍເປີດ. ມາເບິ່ງປະມານຕອນທ່ຽງ, ປະມານຕອນທ່ຽງນີ້ຈະເປັນແນວໃດເນາະ, ຕະຫຼາດຢູໂຣບເຂົ້າມາ ແລ້ວກໍຕອນປະມານຕອນແລງກໍປະມານ 8 9 ໂມງກໍຕະຫຼາດອາເມລິກາເຂົ້າມາ, ເພາະວ່າເປັນມື້ວັນສຸກ ໄດ້ມີໂອກາດເທຄືເກົ່າເນາະ, ຂຶ້ນໄປກໍເທ ເທພາຍໃນ 10 20 ນາທີນີ້ເກືອບວ່າ 40 50 ໂດລາເນາະ ຫຼືວ່າ 100 ໂດລາສາມາດເທໄດ້ເນາະ ວັນສຸກນະ, ເກືອບຮອດ 100 ໂດລາເນາະ. ມີສະຕິໃນການຊື້ຂາຍເນາະ. ມື້ນີ້ເກັບກຳໄລໄປປະມານໜ້ອຍເນາະ, ມື້ນີ້ເກັບໄດ້ມື້ນັ້ນໜ້ອຍໜຶ່ງ ໜ້ອຍໜຶ່ງເນາະ, ເກັບເທື່ອລະໜ້ອຍເອົາ ເກັບຫຼາຍເນາະ. ມື້ນີ້ເອົາກຳໄລປະມານ 7 ໂດລາ, ມື້ວານນີ້ໄດ້ 20 ປາຍໂດລາເນາະ, ມື້ວານນີ້ໄດ້ 25 ໂດລາເນາະ. ເກັບກຳໄລມື້ລະໜ້ອຍ ມື້ລະໜ້ອຍ, ຂຶ້ນຢ່າງໂຫດ ລົງຢ່າງແຮງເນາະ. ດຽວນີ້ມັນກຳລັງສ້າງແພັດເທີນ ຖ້າຢືນຢູ່ເໜືອທີ່ ຖ້າມັນ ເມື່ອກີ້ມັນທະລຸອໍລທາມໄຮເນາະ ຄື 4,175 ຂຶ້ນໄປແລ້ວ ມັນກໍໜ້າຈະຢືນໂຕໄດ້ແລ້ວ. ດຽວນີ້ລຸ້ນຕໍ່ໄປຄື 4,200 ໂດລາເນາະ. ຖ້າມັນທະລຸແນວຮັບແນວຕ້ານ 4,200 ໂດລາ ກໍເບິ່ງທາມເຟຣມ 15 ນາທີ. ຖ້າມັນທະລຸແນວຮັບແນວຕ້ານໂຕອັນຂອງທາມເຟຣມ 30 ທາມເຟຣມ 30 ເນາະ, ມັນໂຕແນວຕ້ານໂຕເກົ່າຈະເປັນປະມານ 4,200 ກວ່າເນາະ ໂດລາ. ແລ້ວແນວຕ້ານໂຕຫຼັງໆກໍ ນີ້ຈຸດສູງສຸດ 4,400 ໂດລາເນາະ. ດຽວນີ້ມາພີ້ລະ ໃກ້ໆແລ້ວເນາະ, ປະມານ 45 ລ້ານໜ້າຈະຮອດເນາະ ມື້ນີ້ເນາະ, ລຸ້ນກັນ 45 46 ລ້ານ. ທອງຄຳຕະຫຼາດລາວເນາະ, ໄທກໍປະມານ 60,000 63,000 64,000 ແລ້ວຕິເນາະ. ມື້ນີ້ໜ້າຈະຂຶ້ນມາອັບເດດຕະຫຼາດທອງຄຳນຳກັນເນາະ ວັນທີ 28 ເນາະ. ຜູ້ໃດເຂົ້າມາເບິ່ງກໍຝາກກົດໄລ ກົດແຊ ກົດຕິດຕາມໄວ້ເນາະ, ຈະມາອັບເດດຕະຫຼາດທອງຄຳໂລກໃຫ້ນຳກັນທຸກໆມື້. ຖ້າໄດ້ມີກໍຊື້ຂາຍເນາະ. ມື້ນີ້ຕະຫຼາດຈະປິດເນາະ, ຈະປິດໂຕຄືວັນສຸກ. ລຸ້ນເບິ່ງ ຖ້າມັນຂຶ້ນແລ້ວມັນຈະເທຂາຍລົງມາລະແຮງບໍ່? ມີທຶນຢູ່ປະມານ 50 ປາຍໂດລາເນາະ. ວານນີ້ກໍເກັບກຳໄລ 20 ປາຍໂດລາ ກໍຖອນອອກປະມານ 55 ໂດລາເນາະ ວານນີ້. ໄດ້ແລ້ວກໍຖອນເນາະ, ໄດ້ແລ້ວບໍ່ຖອນກໍຄືບໍ່ແມ່ນກຳໄລ ເຂົາວ່າ. ການຊື້ຂາຍທອງຄຳ ອັນນີ້ຄືການຊື້ຂາຍໄລຍະສັ້ນເນາະ, ການເກັງກຳໄລຈາກລາຄາມັນຂຶ້ນມາແຮງ ເຮົາກໍຊື້ຕາມ ຫຍໍ້ຊື້ຕາມ ຫຍໍ້ຊື້ຕາມເນາະ, ແຕ່ໃຫ້ມີສະຕິລະວັງໂຕເນາະ. ທຸກໆການລົງທຶນມີຄວາມສ່ຽງຢູ່ສະເໝີ ທ່ານຜູ້ຊົມ. ເອົາ ຝາກກົດໄລ ກົດແຊ ກົດຕິດຕາມນຳກັນ. ລຸ້ນໄປຍາວໆ ມື້ນີ້ໝົດມື້ວັນສຸກ ຫັນສາ ບໍ່ຮູ້ວ່າຈະເທ ຫຼືວ່າຈະຂຶ້ນໂຫດໆບໍ່ມື້ນີ້.